ບໍ່ໄດ້ໜາເດ້ເນາະ. ເອົາສ່ຳນີ້ພີ່ນ້ອງເອີຍເນາະ ຖືວ່າໂອເຄແລ້ວເນາະ ໄປຫັ້ນເນາະ. ທາງນີ້ມັນຊິບໍ່ວ່າສູງໂພດບໍ່ເນາະ ນ້ຳມັນໄຫຼເຂົ້າ. ຖືວ່າເອົາຕາມງົບປະມານພີ່ນ້ອງເນາະ ດີກວ່າບໍ່ໄດ້ເທ. ຖ້າເຮົາບໍ່ເທແຮ່ງກະເຕັກເນາະ ອັນນີ້ກໍດີແລ້ວ ໄດ້ເທພື້ນເທຫຍັງເນາະ ເທພື້ນໃຫ້ຮຽບຮ້ອຍເນາະ. ເອົາໃສ່ເນາະ ປາດໃສ່ປະມານສາມແຜ່ນເນາະ ສາມແຜ່ນແຫຼມ ກະແລ້ວລະ. ເອົາ ໃກ້ຊິແລ້ວ ໂອ້ຍ ບັດຊິແລ້ວບັດຫຼົ່ນຊ້ຳລະວ່າເນາະ. ໂອ້ຍເນາະ ຖືວ່າແລ້ວຂ້າງໜຶ່ງມື້ນີ້ພີ່ນ້ອງເນາະ. ແລ້ວກະໂຕອັນນ່າເທພື້ນເນາະ ຍັງບໍ່ທັນໄດ້ແລ້ວປານໃດເນາະ ຖືວ່າແລ້ວຫ້ອງໜຶ່ງ ຫຼືວ່າຈັ່ງໃດເນາະ. ແຕ່ວ່າຄືບາງໆເລີຍພີ່ນ້ອງ ບໍ່ໄດ້ໜາປານໃດເນາະ ເພິ່ນເທກໍໄດ້ ເທບາງໆໜຶ່ງເນາະ. ກໍຖືວ່າບໍ່ສູງປານໃດ ຖ້າໜາກວ່ານີ້ກໍຕ້ອງໃສ່ແຮ່ໃສ່ປູນຫຼາຍໆ ຄືວ່ານະພີ່ນ້ອງເນາະ ເພາະວ່າຂຸດລົງກໍເລິກເຕີບເນາະ ຢ້ານແຕ່ນ້ຳເຂົ້າແຫຼະ ແຕ່ເທຕື້ນແບບນີ້ເນາະ ເພາະວ່າຂຸດລົງເລິກໂພດເດ້ ມັນຕ້ອງເທໜາກວ່ານີ້. ຖ້າວ່າເຮົາຂຸດລົງລະດັບນີ້ ຕ້ອງລະດັບຂຸດພຸ້ນແຫຼະເນາະ ແຕ່ວ່າຄືວ່າແຫຼະ ປູນມັນບໍ່ພໍ ງົບມັນບໍ່ພໍ ກໍເອົາສ່ຳຕາມທີ່ງົບເຮົາແຫຼະພີ່ນ້ອງເນາະ. ເອົາ ສະບາຍດີເດີເນາະ ສະບາຍດີເນາະ ສະຫວັດດີພີ່ນ້ອງກັນເບິດສູ່ຜູ້ສູ່ຄົນເນາະ. ເອົາ ມາເບິ່ງຕອນຄ່ຳໆ ມາອັບເດດເບິ່ງ ຫຼັງຈາກທີ່ວ່າເພິ່ນເທແລ້ວເນາະ ແນມໄປເບິ່ງກະແລ້ວແລ້ວບໍ່ ຫຼືວ່າຈັ່ງໃດພີ່ນ້ອງເນາະ. ກະເບິ່ງເພິ່ນເຮັດເນາະ ສຳເລັດເສັດສິ້ນມື້ນີ້ແຫຼະ ຂ້າງນີ້ພີ່ນ້ອງ ມື້ອື່ນກໍໜ້າຈະຕອກຝັ່ງນີ້ເນາະ. ເອົາຊະພີ່ນ້ອງ ໄປເບິ່ງນຳກັນເນາະ ຄວາມໜາ ຄວາມອັນວ່າລະອຽດຂອງເພິ່ນເນາະ ເພາະວ່າຖ້າຊິເອົາໜາກວ່ານີ້ ມັນຕ້ອງໃສ່ແຮ່ໃສ່ປູນຫຼາຍຄືວ່າພີ່ນ້ອງ ໄປເບິ່ງນຳກັນເນາະ. ເອົາເນາະ ໂອ້ ຊິແລ້ວແລ້ວພີ່ນ້ອງເອີຍເນາະ ຖືວ່າອີກຈັກໜ້ອຍເນາະ. ເຫຼືອຈັກແຜ່ນນະ? ເຫຼືອສ່ວນນ້ອຍໆແຫຼມໆມັນເນາະ ປາດອັນນີ້ແລ້ວກໍແມ່ນຈົບແລ້ວພີ່ນ້ອງເອີຍເນາະ. ມື້ນີ້ຂ້າງນີ້ເດ້ ສະເພາະຂ້າງນີ້ເນາະ ປິດຈອບເລີຍມື້ນີ້ພີ່ນ້ອງເນາະ. ແລ້ວແລ້ວບາດນີ້ເນາະ ແລ້ວເນາະ. ໄປມາເບິ່ງອັນພື້ນກ່ອນພີ່ນ້ອງເອີຍ. ເບິ່ງກ່ອນ ເບິ່ງກ່ອນ ທາງນີ້ກ່ອນ. ຄວາມໜາຄວາມອັນນີ້ໄດ້ສ່ຳນີ້ບໍ່? ບາງໆໜຶ່ງຊະເນາະ. ບໍ່ໄດ້ໜາເດ້ເນາະ. ເອົາສ່ຳນີ້ພີ່ນ້ອງເອີຍເນາະ ຖືວ່າໂອເຄແລ້ວເນາະ ໄປຫັ້ນເນາະ. ທາງນີ້ມັນຊິບໍ່ວ່າສູງໂພດບໍ່ເນາະ ນ້ຳມັນໄຫຼເຂົ້າ. ຖືວ່າເອົາຕາມງົບປະມານພີ່ນ້ອງເນາະ ດີກວ່າບໍ່ໄດ້ເທ. ຖ້າເຮົາບໍ່ເທແຮ່ງກະເຕັກເນາະ ອັນນີ້ກໍດີແລ້ວ ໄດ້ເທພື້ນເທຫຍັງເນາະ ເທພື້ນໃຫ້ຮຽບຮ້ອຍເນາະ. ເອົາໃສ່ເນາະ. ປາດໃສ່ປະມານສາມແຜ່ນເນາະ ສາມແຜ່ນແຫຼມ ກະແລ້ວລະເນາະ ປິດຈອບເລີຍ ສະເພາະຂ້າງນີ້ມື້ນີ້ເນາະ. ມາ ອັນນີ້ຄວາມໜາມັນສ່ຳນີ້ບໍ່? ແມ່ນ. ມັນຊິເຕັມຢູ່ວ່າຊັ້ນໂຕນີ້? ບໍ່ເຕັມແລ້ວ. ຫຶ? ບໍ່ເຕັມແລ້ວ. ມັນຊິໄດ້ແຕ່ເຄິ່ງດຽວແລ້ວເນາະ. ຊິເປົ່າຢູ່ນີ້. ຈິດ ເນາະ ປູນ ຄຳວ່າຊິອັນວ່າເພີ່ມໜາອີກ ມັນຕ້ອງເພີ່ມແຮ່ ເພີ່ມຊາຍ ເພີ່ມປູນອີກເນາະ. ແມ່ນ. ມັນບໍ່ໄດ້ ມັນໄດ້ 20 ປາຍເນາະ. 20 ປາຍ. ເອົາ 20 ປາຍກໍແມ່ນເນັດໄມ້ເພິ່ນແລ້ວ. ບໍ່ ນັ່ງເບິ່ງລາວນີ້ແຫຼະ ລາວ ເອົາລະ ລາວເປັນຜູ້ຄຸມໄດ໋ມື້ນີ້ນະ. ເປັນຜູ້ຄຸມມື້ນີ້ ລາວເປັນຜູ້ຄຸມມື້ນີ້ນະເນາະ. ເປັນຜູ້ຄຸມກ່ອນລາວວ່າເນາະ ເພາະວ່າລາວຂຶ້ນສູງບໍ່ໄດ້. ລາວເຕ້ຍບໍ່? ບໍ່ ເກັບ ໄປໃຈເຕັ້ນ. ໂດຍ ເກັບອັນວ່າອຸປະກອນກ່ອນ ຊິເມືອແລ້ວເນາະ. ໃກ້ຊິເມືອແລ້ວບັດນີ້. ໄດ້ເວລາແລ້ວພີ່ນ້ອງເອີຍ 5 ໂມງແລ້ວເນາະ. 5 ໂມງຍັງແດດເຊີຍເນາະ. ຂະໜາດ 5 ໂມງໄດ໋ນີ້ ແດດປ່ຽງຢູ່ພີ່ນ້ອງເອີຍເນາະ. ກີ້ນີ້ບັດຝົນຕົກ ຝົນຕົກແລ້ວບັດຮ້ອນບາດນີ້ເນາະ. ເອົາ ນີ້ແຫຼະພີ່ນ້ອງເອີຍ ມື້ອື່ນໜ້າຈະໄດ້ເຂົ້າຝັ່ງນັ້ນເນາະ. ໂຕນີ້ຄືໄດ້ຄວາມໜາໄດ້ຊ່ຳນີ້ ໂຕອັນນ່າພື້ນນີ້ເນາະ. ມາເນາະ ເບິ່ງນຳກັນນີ້ແຫຼະ. ໂອ້ ໂຕນີ້ຍັງຊິເທຕໍ່ມາຢູ່ນີ້ເນາະ. ອັນນີ້ເວັ້ນວັກໄວ້ກ່ອນໂຕນີ້ເນາະ ເພາະວ່າຍັງຊິອັນນີ້ຢູ່ເດ້ ຍັງຊິອັນນ່າກໍ່ຢູ່ເນາະ. ບໍ່ຟ້າວເທກໍໄດ້ໂຕນີ້ ຊິກໍ່ຢູ່ ຍັງບໍ່ທັນແຫ້ງຕິເນາະ. ຝົນຕົກໃສ່ບໍ່ແຮງເດ້ນີ້ ໄດ້ຢູ່ດອກ ມັນໄດ້ໝັ່ງຊ່ຳນີ້ແຫຼະ. ຕົກ ຮະ ຕົກເດ້ເນາະ. ແລ້ວກໍຕໍ່ມານີ້ບາດນີ້ເນາະ ເຮັດຫ້າງນີ້ຊິໄດ້ເຮັດຢູ່ສາມທາງ ເຮັດຢູ່ສາມທາງເນາະ ສາມທາງພໍດີເລີຍເນາະ. ບໍ່ໜາປານໃດພີ່ນ້ອງເອີຍ ກະພໍດີ ມັນບໍ່ເປິບໍ່ເປື້ອນຫັ້ນແຫຼະເນາະ. ແຕ່ວ່າມັນຊິ ທາງນັ້ນໜ້າດິນມັນຊິສູງ ກໍເລີຍຂຸດລົງໃຫ້ມັນພຽງກັນ ມັນກໍເລີຍ ທາງນັ້ນກໍຊິສູງແດ່ໜ້ອຍໜຶ່ງເນາະ. ໂດຍ ນີ້ຊ່າງເພິ່ນກຳລັງເກັບອຸປະກອນເນາະ. ໂອ້ ມາ ໂອ້ ປ້າ ລຽງໄວ້ໄດ້ເນາະ ລູກຕິ່ງລາວ. ແດງງຸອອມອ່ອຍຢູ່. ງາມ ງາມເນາະ. ສະບາຍດີເດີ ສະບາຍດີ ສະບາຍດີເນາະ. ໂດ ຊິພາກັນໄປໃສເດ້ນີ້ເນາະ? ບໍ່ໄດ້ໄປໃສ. ຮະ? ເຮືອນໃຈດີ ບໍ່? ໂດຍ ງາມແຮງເຮືອນເພິ່ນນະ. ງາມບໍ່? ງາມເດ້ເນາະ. ໄປເບິ່ງຕະຫຼອດເລີຍ ເຫັນມັນງາມ. ຮະ? ປ້າ ຍ່າງໄປເບິ່ງຕະຫຼອດເລີຍ ເຫັນມັນງາມ. ໂດຍ ໂດຍ ມາເບິ່ງຕະຫຼອດເລີຍເນາະ. ໂດຍ. ແລ້ວລະບໍ່ໄຟເຮືອນເຈົ້າ? ເຂົ້າແລ້ວ ແຕ່ວ່າຍັງບໍ່ໄດ້. ຍັງບໍ່ໄດ້ເປີດບໍ່? ອໍ ຍັງເປີດບໍ່ໄດ້. ເພິ່ນວ່າຍັງຈັກມື້ ຈັກບໍ່ຮູ້ເດ້. ແຕ່ວ່າຍັງດົນແຫຼະ. ບໍ່ ຍັງດົນຢູ່ຊິໄດ້ເປີດນະ. ແຕ່ໄຟຟ້າເຂົ້າແລ້ວ ແຕ່ໄຟ ເວົ້າງ່າຍ ຍັງອັນນ່າ ພວກກະດານອີ່ຫຍັງຍັງບໍ່ໄດ້ຕໍ່ບໍ່? ກະດານໄຟນະ. ແລ້ວ ໄຟຍັງກະໄດ້ແລ້ວ ແຕ່ຍັງບໍ່ທັນໄດ້ໄຟ. ຍັງບໍ່ໄດ້ປ່ອຍໄຟມາ. ໂດຍ. ເອົາ ຄືບໍ່ປ່ອຍມາແລ້ວເດ້? ຮະ? ບໍ່ຮູ້ ຢ້ານບໍ່ມີອີ່ຫຍັງເກາະບໍ່? ຫຶ? ກົງເຕີບໍ່? ໂອ້ ແມ່ນ ກໍຖ້າກົງເຕີມາ. ເວົ້າງ່າຍ ມີແຕ່ເດີນສາຍໄວ້ກ່ອນຊື່ໆ. ໂດຍ. ກົງເຕີໄດ້ຈັກເດືອນໃດຊິມາ? ບໍ່ມີກຳນົດ. ຄືກັບເດືອນ ຄືກັບເຮືອນເຈົ້າຫັ້ນແຫຼະ. ເວົ້າງ່າຍ ບໍ່ມີກຳນົດ. ແລ້ວແຕ່ວ່າຊິໄດ້ໄວຫຼືຊ້າ. ສ້າງໄດ້ກໍຄືກັນໝົດເນາະ. ຄືກັນເບິດ. ໄປສ້າງລຽວກິນແລ້ວມັນຈັບ. ເພາະວ່າເຮົາບໍ່ມີກົງເຕີ ເຮົາກໍເປີດໃຊ້ບໍ່ໄດ້. ທາງທີ່ດີນີ້ກົງເຕີຊົ່ວຄາວເນາະ. ຫຶ? ອັນນີ້ບໍ່? ບໍ່ ແຕ່ກ່ອນນະ ດຽວນີ້ລະກົງເຕີແທ້ ແຕ່ຕອນນັ້ນນະກົງເຕີຊົ່ວຄາວ ອາໄສ. ຄັນເຮົາມີຊົ່ວຄາວກ່ອນ ກໍເພິ່ນຊິໃຊ້ໃຫ້ເຮົາໃຊ້ກ່ອນ ແລ້ວພໍມັນມາໃໝ່ເພິ່ນກໍປ່ຽນໃຫ້ເຮົາເນາະ. ແຕ່ລາວບໍ່ມີເນາະ. ລາວບໍ່ມີເລີຍ. ເບິດສອງຫຼັງເລີຍບໍ່? ຫຼັງນັ້ນກໍບໍ່ມີ. ບໍ່ມີ. ຮະ? ບໍ່ມີຄືກັນ ເຮົາກໍບໍ່ໄດ້ໃຊ້ເນາະ. ຄືທາງເຮົານະວ່າຄິດເນາະ 6 ເດືອນ. 6 ເດືອນບໍ່ເຮືອນເຈົ້ານະ? 6 ເດືອນໄດ້ໃຊ້. ຈັກເດືອນລະ? ເອົ້າ ມັນບໍ່ມີເດ້. ແຕ່ວ່າມັນມາ ແຕ່ໃສເນາະ? ຮະ? ເພິ່ນໃຈຫຼໍ່ເອົາ. ເອົາ ເພິ່ນເບີກເອົາໃນອັນນີ້ແລ້ວ ບໍລິສັດໄຟຟ້ານີ້ແລ້ວເນາະ. ໂດຍ. ເພາະວ່າເພິ່ນຕ້ອງທຳການເບີກເອົາກ່ອນເດ້ ມັນບໍ່ມີເດ້. ເຮົາຕ້ອງບອກກ່ອນແລ້ວຈຶ່ງໄດ້ຕາມຫຼັງເນາະ. ເພິ່ນເຮັດໃຫ້ ແຕ່ກໍບໍ່ເປັນຫຍັງ ອົດໃຈລໍໄວ້ກ່ອນ. ໂດຍ ໂດຍ ອົດໃຈລໍນະ ເຮັດຈັ່ງໃດຊະເນາະ. ໂດຍ. ເພື່ອຊິໄດ້. ເອົ້າ ມັນຄືຕິດກັນຄັກແທ້ ນະເວົ້າ. ມາເບິ່ງມືນ້ອງໄວ ນ້ອງໄວສັກລາຍ. ເປັນຫຍັງນັ້ນ? ສັກລາຍມືສອງ. ວ້າ ສັກລາຍມືສອງ. ບໍ່ໄດ້ແມ່ນສັກລາຍ ເນາະ ຄືເປັນແນວນັ້ນ? ເປັນຕຸ່ມມັນຄັນ. ໂດຍ ຄັນ. ໄປຈັບຫຍັງຄືຄັນ? ບໍ່ໄດ້ຈັບຫຍັງ. ບໍ່? ແຕ່ຄຽມ. ຄັນມື. ເອົ້າ ຂ້ອຍຄັນແບບນີ້ຕອນກາງຄືນ ຂ້ອຍເກົາຕະຫຼອດເດ້ຢູ່ບ້ານຂ້ອຍ. ເປັນແຕ່ເຫິງແລ້ວບໍ່? ເປັນແຕ່ດົນ. ມັນຄັນ ຍິ່ງກິນປາແດກຍິ່ງຄັນແມ່ນບໍ່? ມັນຊິເປັນຕຸ່ມໃສໆບໍ່? ອົດບໍ່ໄດ້ເລີຍ. ບໍ່ ແມ່ນບໍ່? ເປັນຕຸ່ມໃຫຍ່ເລີຍ. ຕຸ່ມໃຫຍ່ເລີຍ ເປັນສະເພາະໃນມືນີ້ບໍ່? ເຕະບໍ່ຕະປູນເນາະ. ແກະຫັກເລີຍ. ເນາະ ເປັນແບບມັນຫັກ. ບໍ່ແມ່ນໝາກອີສຸກອີໄສບໍ່? ໝາກອີຫຍັງ ໝາກອີສຸກ? ເອົ້າ ມັນເປັນຕຸ່ມໃສ ໆ. ບໍ່ແມ່ນໝາກອີສຸກອີໄສ. ຮະ? ກໍໝາກອີສຸກອີໄສ. ໝາກອີສຸກອີໄສເນາະ ໄດ້ຊະ. ເປັນຫຍັງ ໝາກອີຫຍັງ ໝາກອີສຸກອີໄສນີ້ບໍ່? ຫຶ? ໂຕຄືສະໂຫຼ ໝາກອີສຸກອີໄສ ກໍໄຂ່ໝາກອີສຸກອີໄສເອີເນາະ ເອີ້ນວ່າໝາກອີສຸກອີໄສ. ລະວັງມັນຫັກເດ້ນາງ. ມັນຫັກ ມັນຕົກມັນ ຫັກນີ້ໄດ້ແຫຼະ. ຄືກັບນ້ອງລ້ຽງມື້ນັ້ນ ເນາະ ຄືກັບນ້ອງລ້ຽງມື້ນັ້ນ ລາວນັ່ງນະ ລາວນັ່ງນະ ມັນກ່ອນຖອກເບິດເລີຍ. ເພິ່ນທາສີກ່ອນ ເພື່ອມັນຊິໄດ້ໄວເນາະ ທາແລ້ວກໍຕາກໄວ້ນີ້ ຝົນຕົກໃສ່ເນາະ ມັນແຫ້ງແດ່ບໍ່ແຫ້ງແດ່ເດ້ເນາະ ກໍໄດ້ແລ້ວເນາະ. ໃຊ້ຈະດີມາຍ່າງພີ້ມາ ເບິ່ງດູນີ້ ເບິ່ງອັນເພິ່ນເທພື້ນນີ້ເນາະ ຄືແລ້ວ ແລ້ວແລ້ວເນາະນີ້ເນາະ. ຮະ? ແລ້ວແລ້ວ ຊ່ຳນີ້ເນາະ. ອັນນີ້ເພິ່ນຈົ່ງໄວ້ກ່ອນ ໂຕນີ້ນະ ເພິ່ນຍັງບໍ່ເທ ໂຕນີ້ນະເນາະ ເພາະວ່າຍັງຊິກໍ່ຖານບັນໄດຢູ່ເດ້. ຊ່ຳນີ້ກໍໄດ້ແລ້ວເນາະ ເພາະວ່າມັນບໍ່ເປິບໍ່ເປື້ອນປານໃດເນາະ. ທາງນີ້ຊິສູງແດ່ໜ້ອຍໜຶ່ງ ເພາະວ່າໜ້າດິນມັນສູງເດ້ເນາະ ແຕ່ບໍ່ຮູ້ວ່າຊິເທຖົມບິດບໍ່ຕີນມັນໂຕນີ້ເນາະ. ອັນນີ້ຕິດເລີຍແບບ ບໍ່ທັນແລ້ວ ຍັງອີກໜ້ອຍໜຶ່ງ ອີກບຶດດຽວເນາະ ອີກບຶດດຽວແລ້ວ ອີກບໍ່ຫຼາຍປານໃດ ຂອງໃຜ? ອົດໃຈລໍອີກຈັກໜ່ອຍ. ໂອ້ ລົງເລີຍ ຂອງໃຜ? ຮະ? ໃຜ? ຂອງໃຜນີ້? ສຳມະໂນ ຂອງໃຜນີ້? ຂອງ ຂອງໄຊເນາະ ສຳມະໂນຄົວລາວ ລາວລືມບໍ່? ດຽວລາວຈັ່ງໃຫ້ໄຊເອົາເມືອເນາະ ພໍດີລາວໄປເບີກເອົາເງິນເດ້. ສຳມະໂນຄົວ ຂອງເຈົ້າບໍ່ມີບໍ່? ມີບໍ່? ຮະ? ບໍ່ມີເນາະ ມີຢູ່ນຳແມ່ເຖົ້າ ຍັງບໍ່ໄດ້ອອກນຳແມ່ເຖົ້າເນາະ? ບໍ່ ຢູ່ນຳລາວເລີຍ. ບັດນີ້ຖ້າວ່ານັ້ນກໍຕ້ອງໄດ້ແຍກເດ້ບັດແລ້ວເນາະ. ຄຳວ່າອັນນັ້ນນີ້ຕ້ອງໄດ້ແຍກ ແຕ່ວ່າຕອນນີ້ຍັງບໍ່ແຍກກໍໄດ້. ໂອ້ ຍຸງ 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 ຍຸງ. ຫຶ? ວ່າແລ້ວເນາະ ຕອນນີ້ກໍຍັງບໍ່ທັນໄດ້ແຍກເລື່ອງສຳມະໂນເນາະ ມີແຕ່ວ່າພຸ້ນແຫຼະ ດົນໆໄປພຸ້ນແຫຼະເນາະ. ຕອນນີ້ຢູ່ນຳແມ່ຕູ້ກ່ອນທຸກຢ່າງຫັ້ນແຫຼະເນາະ ຍັງບໍ່ໄດ້ອອກ ທັງຜີທັງສາງກໍຢູ່ນຳແມ່ຕູ້ເບິດເລີຍເນາະ. ອັນນີ້ກໍເພິ່ງເລີ່ມປູກສ້າງເດ້ເນາະ ອັນນີ້ມີແຕ່ຢູ່ກ່ອນນັ້ນແຫຼະພີ່ນ້ອງເອີຍເນາະ. ເພິ່ນກວດ ອັນນີ້ຄືອັນ ເພິ່ນປະສົມຮອບດຽວຕອນນັ້ນບໍ່ ຫຼືວ່າເພິ່ນປະສົມໃໝ່ໂຕຫ້ອງນັ້ນນະ? ຮອບດຽວຕິ. ຮອບ ຮະ? ໂອ້ ຮອບໃໝ່ຕິ. ກັບ ບໍ່ ເພິ່ນກ່ອຍ ເພິ່ນກ່ອຍສອງເທື່ອບໍ່? ໂດຍ. ເພິ່ນປະສົມປູນສອງເທື່ອແມ່ນບໍ່? ໂດຍ. ແລ້ວກະຄົນໄປອີກເນາະ ຫຼືວ່າກອງດຽວ? ກອງດຽວບໍ່ແມ່ນຕິ ຊິໄດ້ຫຼາຍປານນັ້ນ. ພີ້ແຫຼະ ຕອນນີ້ຊິພໍອັນນັ້ນຖົມຕີນມັນໜ້ອຍໜຶ່ງນີ້ເນາະ. ນັ້ນດີກວ່າເຮົາບໍ່ໄດ້ເທເລີຍ ເຮົາອີກ ອັນນັ້ນມັນເປື້ອນແລ້ວເນາະ. ອັນນີ້ກໍຖືວ່າສະອາດສະອ້ານແລ້ວ ຊ່ຳນີ້ກໍໄດ້ເນາະ. ສວຍງາມແຫຼະ ເພາະວ່າທັນໄດ້ແລ້ວເດ້ ແລ້ວແລ້ວກະເບິ່ງຕຳອ້ອຍເບິດເລີຍລະພີ່ນ້ອງເນາະ. ສວຍງາມ ຫຼູຫຼາ ງາມຫຼາຍບາດນີ້ເນາະ. ໄດ້ຮົ່ມກົກລຳໄຍ ນັ່ງເຢັນຈ້ອຍໆ. ເອົ້າ ເລີ່ມລົມມາແດ່ແລ້ວກີ້ນີ້ ປ້າໂທ້ ຮ້ອນອ້າວນີ້ ຝົນຕົກ ຝົນຕົກຫຼາຍກໍອ້າວເນາະ. ເພິ່ນແລ້ວນີ້ເພິ່ນກະເລີກແຫຼະ ຊ່າງກໍໄດ້ ເພາະວ່າເຫຼືອບໍ່ໄດ້ຫຼາຍປານໃດ. ມື້ອື່ນມາຕໍ່ຝັ່ງນີ້ ແລ້ວກະຊິເທພື້ນໄປອີກເນາະ ເທພື້ນໄປນຳ ອາດຈະປະມານ 3 ມື້ນະ ປະມານຕາມຄາດໄວ້ນີ້ພີ່ນ້ອງ ອາດຈະປິດຈັອບເນາະ. 3 ມື້ເນາະ ໃສ່ລູກຕິ່ງຫັ້ນບໍ່ພໍມື້ເນາະ ຄັນດຽວ. ມື້ອື່ນກໍຈະໜ້າຈະເທອັນນີ້ແລ້ວອີກ. ກິນຂະໜົມອີກແລ້ວ ໂອ້ຍ ຈັກໜ້ອຍກະຕຸ້ຍໄດ້ນີ້. ບໍ່ ຂ້ອຍບໍ່ໄດ້ກິນເຂົ້າແຕ່ເຊົ້າ. ອ້າວ ບໍ່ກິນເຂົ້າ ກິນຂະໜົມ ກະຕຸ້ຍເນາະ. ມັນຫວານເດ້ ຄວາມຫວານມັນສະສົມ. ຕຸ້ຍໆເນາະ ຕອນນີ້ນ້ຳໜັກກຳລັງເລີ່ມຂຶ້ນແລ້ວເດ້. ຕຸ້ຍຂຶ້ນ ຕຸ້ຍຂຶ້ນນະເພິ່ນເນາະ. ເພິ່ນຊິຍ່າງເອເລ່ເອເລ່. ບໍ່ຍ່າງແລ້ວເພິ່ນ. ເອົ້າ ກິນຫຼາຍກະຕຸ້ຍ ກະຍ່າງຍາກເນາະ. ເບິ່ງຕິ ຂ້ອຍດຽວນີ້ບໍ່ໄດ້ຕຸ້ຍປານນັ້ນ. ເອີ ຕອນນີ້ຍັງບໍ່ໄດ້ຕຸ້ຍເນາະ. ຢ່າວ່າຕຸ້ຍ. ເອີ ຕຸ້ຍ ຍອມຮັບຢູ່ຕຸ້ຍເນາະ. ນະ ລົງພຸງດຽວນີ້ ກະຊິເຂົ້າ 80 ແລ້ວ ແຕ່ທັນໄດ້ຮອດ ອີກຈັກໜ້ອຍ ຈັກໜ້ອຍກໍຮອດເນາະ. ຂະໜາດບໍ່ໄດ້ກິນຂອງຫວານເດ້ນີ້ ຖ້າກິນຂອງຫວານກວ່ານີ້ເນາະ. ໜຶ້ງເຂົ້າແລ້ວ ໜຶ້ງເຂົ້າແລງນະ. ໜຶ້ງແລ້ວ. ຫຶ? ຢ້ານເຂົ້າເຢັນ. ອຸ່ນເຂົ້າເຢັນນະບໍ່? ກໍບໍ່ຮູ້ເຂົາຢູ່. ໜຶ້ງເຂົ້າກໍບໍ່ເປັນເພິ່ນວ່າເນາະ ຕາຍເນາະ. ບໍ່ຕິ. ຮະ? ບໍ່ຕິ. ອ້າວ ຕົວເອງເວົ້າວ່າໜຶ້ງເຂົ້າບໍ່ເປັນເນາະມື້ນະ. ຂ້ອຍຍັງຢູ່ສອງສາມເທື່ອຕອນນີ້. ມັນຊິຍາກຫຍັງໜຶ້ງເຂົ້າ ຕັກໃສ່ອັນເຊະ ໃສ່ເຊະ ໃສ່ຊື່ເນາະ. ມັນບໍ່ຄືດຳດອກ ມັນບໍ່ຄືດຳນາດອກ ໜຶ້ງເຂົ້ານີ້ ດຳນະມັນເມື່ອຍເນາະ. ຍັງເຫຼືອອີກຈັກແຜ່ນ? ສອງສາມແຜ່ນ. ປາດອີກວັນນີ້ເນາະ. ມັນຂຶ້ນໄປສູງ ມັນຊິຊ້າໜ້ອຍຈັກໜ່ອຍ ເພາະວ່າມັນໄດ້ປາດຫຼາຍເດ້ ມັນໄດ້ປາດໃຫ້ມັນແຫຼມເນາະ. ຂຶ້ນໄປຮອດພຸ້ນແລ້ວ ມັນຊິປາດແຫຼມເຂົ້າ ແຫຼມເຂົ້າເນາະ. ຄວັນກຸ້ມໆຢູ່. ໂຊກດີເດ້ພີ່ນ້ອງເອີຍເນາະ ທີ່ວ່າມີໄຟນີ້ ຄັນບໍ່ມີໄຟນີ້ຮຽບຮ້ອຍໂລດເນາະ. ໂຊກດີທີ່ວ່າໄຟໄດ້ເຂົ້າກ່ອນເນາະ. ຕອນນັ້ນຖ້າບໍ່ມີໄຟ ໂອ້ຍ ຈັກຊິເຮັດຈັ່ງໃດເນາະ ປາດອີ່ຫຍັງກໍບໍ່ໄດ້ຈັກຢ່າງແລ້ວເນາະ. ມີໄຟແດ່. ໂອ້ ທາງນັ້ນກໍນັ່ງແປະຂີ້ດັງຮັບລົມຢູ່ບາດນີ້. ຂີ້ຝຸ່ນກ້ອນກຸ້ມໆ ໄປນັ່ງແກະຂີ້ດັງໃສ່ຢູ່ບາດນີ້ເນາະ. ແນວນີ້ແຫຼະ. ແມ່ນບໍ່? ຢູ່ນີ້ແມ່ນບໍ່? ແມ່ນບໍ່? ຂ້ອຍນັ່ງແຕ່ດົນແລ້ວ. ຮະ? ເອົ້າ ແລ້ວກໍນັ່ງ ນັ່ງແກະຂີ້ດັງກັນ ຮັບຂີ້ຝຸ່ນຢູ່ເນາະ ຄວັນກຸ້ມໆຢູ່ບາດນີ້. ອຶບ ໂອ້ຍເນາະ. ເດີ ຈະເຂົ້າເດີ ຕາລາງເດີ. ຮະ? ຫຍັງ? ຫຍັງເກາະ? ເດີ. ແລ້ວນີ້ເພິ່ນກໍຢຸດແລ້ວມື້ນີ້ເນາະ. ມື້ອື່ນ ຮະ? ເອົາຫຍັງ? ມື້ອື່ນເພິ່ນລຸຍຕໍ່ ມື້ອື່ນນີ້ລຸຍຕໍ່ຂ້າງນີ້ເນາະ. ໃກ້ແລ້ວເຈົ້າ ໃກ້ຊິໄດ້ຫາກະກຽມແລ້ວນີ້ ກະກຽມຂຶ້ນເຮືອນຂຶ້ນຊານເນາະ. ເບິ່ງແລ້ວວ່າຊິໄດ້ຂຶ້ນມື້ໃດພີ່ນ້ອງ. ຮະ? ລາວນັ່ງອັນດັບຂີ້ຝຸ່ນເພິ່ນຕັດເດ້ ລາວນັ່ງແກະຂີ້ດັງໄວ້ນຳ ຂີ້ຄວັນກຸບໆໃສ່ນຳ. ເອົາເນາະ ມີແຕ່ວ່າແຫຼະພີ່ນ້ອງເອີຍ ມື້ອື່ນມາເບິ່ງນຳກັນ ຕິດຕາມຮັບຊົມໄປນຳກັນເນາະ ວ່າຊິແລ້ວມື້ໃດເນາະ. ຖືວ່າໄດ້ຂ້າງໜຶ່ງແລ້ວມື້ນີ້ເນາະ ມື້ອື່ນກໍອາດຈະໄດ້ຂ້າງໜຶ່ງເນາະ. ຂ້າງນີ້ອາດຈະໄວກວ່າ ເພາະວ່າມັນບໍ່ມີໂຕແຫຼມເນາະ ຕັດກໍຕັດແບບຕົງໆເລີຍເນາະ ມັນກໍຊິໄວກວ່າໂຕແຫຼມເນາະ. ໄປຊະ ດຽວໄປຫາເອົາໝີ່ມາຕົ້ມກ່ອນເຮົາ ໄປເນາະ ຕົ້ມກິນແລງ. ຍັງບໍ່ໄດ້ກິນເຂົ້າລະຫວາ? ໄປກິນຕົ້ມໝີ່ຕົ້ມຫຍັງຫັ້ນແຫຼະເນາະ ຕົ້ມໃສ່ຜັກບົ້ງເດີ. ເຮົາບໍ່ເຄີຍຕົ້ມ. ມັນເຂົ້າກັນສຸດແລ້ວ ຕົ້ມໃສ່ຜັກບົ້ງເນາະ ຂອງແຊບແລ້ວນັ້ນນະ. ຊິວ່າແນວໃດ ມັນກໍຜັກບົ້ງຫັ້ນແຫຼ້ວ ຕົ້ມໃສ່ມາມ່າ ໄປເນາະ. ຍຸງກັດໜ້ອຍ ທັນໄດ້ຄ່ຳຍັງຍຸງເລີຍ. ໂອ້ ນີ້ຄຳເທໜາຊ່ຳນີ້ພໍດີເນາະ ຄຳເທໜາຊ່ຳ ອັນກີ້ນີ້ ໃສ່ ວ່າມັນຢາກບາງໂພດ ມາໃສ່ ມາພີ້ ບາງໂພດພີ່ນ້ອງ ມາໜ້ອຍ ມາພີ້ ມາໄວ ມາໄວ ພີ້ມາ ເອີ ເບິ່ງ ຫຍັງກິນຫຍັງທາງນີ້ ມາລີກິນຫຍັງນີ້? ບໍ່ ມາລີກິນຫຍັງ? ຮະ? ປາ ເອີ ບາຍ ທາງນີ້ບາຍຫຍັງ ບາຍປາ ເບິ່ງໜ້າຂາວຢູ່ມືເລີຍ. ຂ້ອຍບໍ່ຢາກກິນຢູ່ເຮືອນ ຂ້ອຍກໍເລີຍມາກິນຢູ່ພີ້. ເອີ ກຳລັງບາຍເນາະ ຈະບາຍຫຍັງ? ເອີ ບາຍໝົກປາຊິວບໍ່? ປາຂາວຢູ່ມືລະ ເນາະ. ໂອ້ໂຫ ຂ້ອຍຍັງບໍ່ໄດ້ກິນຄຳ. ຍັງບໍ່ໄດ້. ເອົາເນາະ ເຮັດໄດ້ຊັ້ນ ລາວຫິວເຂົ້າ ລາວມານັ່ງກິນຢູ່ນີ້ພີ່ນ້ອງເອີຍເນາະ. ນັ່ງກິນເຂົ້າ ເພາະວ່າລາວກິນເຂົ້າຢູ່ນີ້ມັນແຈບລາວວ່າ. ມາ ມາ ດຽວເອົາໝີ່ໃຫ້ໃຈດີຕົ້ມກ່ອນພີ່ນ້ອງເອີຍເນາະ. ຝົນຕົກມາກໍຫຍ້າຂຽວຂຽວພີ່ນ້ອງເອີຍ. ເອົາ ເອົາ ຕົ້ມໃສ່ຜັກບົ້ງເດີ. ໂອ້ຍ ຂ້ອຍກິນບໍ່ໄດ້. ຮະ? ອີຫຍັງ? ກິນບໍ່ໄດ້? ບໍ່. ເອົ້າ ຂ້ອຍບໍ່ໄດ້ເວົ້າເລີຍວ່າກິນບໍ່ໄດ້ເນາະ. ກິນບໍ່ໄດ້? ອ້າວ ອ້າວ ກິນຫຍັງບໍ່ໄດ້? ເອົ້າ ກິນຫຍັງບໍ່ໄດ້? ນັ້ນຄືວ່າກິນບໍ່ໄດ້. ຮະ? ແລ້ວວ່າກິນບໍ່ໄດ້. ອ້າວ ກໍໃສ່ຜັກບົ້ງ ຕົ້ມໃສ່ຜັກບົ້ງແຊບ. ໂດຍ ແຊບ ຕົ້ມໃສ່ຜັກບົ້ງນະ. ບໍ່ເຄີຍບໍ່? ບໍ່ເຄີຍ. ເອີ ແປກເນາະ ຄົນທາງນີ້ບໍ່ເຄີຍກິນຕົ້ມໝີ່ໃສ່ຜັກບົ້ງ. ອ້າວ ກໍຄົນບໍ່ເຄີຍກິນເນາະ. ເນາະ ຕາຍຄັກເນາະ. ແນວເຮົາບໍ່ເຄີຍ ເພິ່ນບັດເຄີຍ. ແນວເຮົາ ອັນເຮົາເຄີຍນະ ບັດເພິ່ນບໍ່ເຄີຍ. ອ້າວ ມັນຕ່າງກັນເດ້. ຕ່າງກັນເນາະ ອາຫານການກິນມັນ ແຕ່ວ່າຄົນລາວເຮົາເປັນຄົນລາວເທິງ ບາງທີອາບນ້ຳນະ ມັນກໍຕ່າງ. ເອີ ຄົນລາວເທິງນີ້ບໍ່ອາບນ້ຳບໍ່? ເອີ ເອີ ບໍ່ອາບນ້ຳດີນະ. ໂອ້ຍເນາະ ເຫັນບໍ່ ຂ້ອຍຢູ່ຕົວຂາວ ບໍ່ອາບນ້ຳ. ເອີ ເປັນຈັ່ງໃດຄົນລາວເທິງຄືບໍ່ອາບນ້ຳ? ຫຶ? ຄົນລາວມີແຕ່ຂາວ ເຂົາອາບນ້ຳ. ເອີຍເນາະ ແນວນີ້ກໍມີພີ່ນ້ອງເອີຍ. ເອີ ເນາະ ແຕ່ຈິງແມ່ນຊັ້ນບໍ່? ທາງນີ້ເພິ່ນບໍ່ອາບນ້ຳບໍ່? ໂອ້ຍເນາະ. ເອີ ເຫັນບໍ່ ຂ້ອຍຕົວດຳ ຂ້ອຍບໍ່ໄດ້ອາບນ້ຳ. ອາທິດໜຶ່ງອາບເທື່ອໜຶ່ງບໍ່? ຖ້າອາບນ້ຳນະ ຂາວກວ່າເນາະ ຂາວຊ່ຳກວ່າລົດນ້ຳບ່າວ. ຄັນອາບນ້ຳຂາວ ຂາວກວ່ານີ້. ໂດຍ. ເຮັດບໍ່ໄດ້ເນາະ ຄົນເຮົາ. ເອີ ເອີຍ ເອົາ ເອົາ ໄປຊະເນາະ. ໂອ້ ຍຸງຫຼາຍແທ້ບັດນີ້ເນາະ. ເອົາ ອັນຕົ້ມໝີ່ໃສ່ຜັກບົ້ງກໍບໍ່ເຄີຍບໍ່? ເອົ້າ ເຄີຍ. ຫັ້ນ ເຈົ້າເຄີຍບໍ່? ຂ້ອຍເຄີຍ. ເອົ້າ ອ້າວ ຂ້ອຍຊື້ມື້ນັ້ນຂ້ອຍກໍຕົ້ມໃສ່ນີ້. ແຊບບໍ່? ຂ້ອຍກໍເຄີຍກິນແຫຼະເນາະ. ຕອນໃດ? ເຈົ້າບໍ່ເຄີຍກິນບໍ່? ບໍ່ເຄີຍ. ຕຳເຈົ້າກໍເຄີຍ ບໍ່ເຄີຍກິນບໍ່? ຕຳເຄີຍຢູ່. ອ້າວ ມັນກໍຄືກັນແຫຼະ. ອ້າວ ຕ ຳໃສ່ອັນນັ້ນນີ້ ຕົ້ມໃສ່ຜັກບຸ້ງເດ້. ຂ້ອຍຢູ່ສະຫວັນຂ້ອຍກໍກິນຄືກັນ. ແຕ່ຂ້ອຍບໍ່ເຄີຍກິນ. ໃຜຊິຮູ້ ເພາະຂ້ອຍຢູ່ບ້ານນອກ. ບ້ານນອກ. ບ້ານນອກ. ໂອ້ ຂ້ອຍກໍບ້ານນອກເນາະ. ລາວວ່າ ບ້ານດຽວກັນກໍບໍ່ເຄີຍກິນເນາະ. ອ້າວ ກໍແມ່ນລາວໂຕຕອນໃດເນາະ. ກໍຢູ່ເນາະ. ເຮົາບໍ່ໄດ້ຢູ່ນຳກັນ 24 ຊົ່ວໂມງ ເຮົາຢູ່ແຕ່ 15 ຊົ່ວໂມງ ຫຼືວ່າບໍ່ໄດ້ຢູ່ດົນເນາະ. ບໍ່ໄດ້ຢູ່ໝົດມື້ກໍບໍ່ເຫັນເນາະ. ເນາະ ຊ່າງເປັນບາດ. ອ້າວ ຖາມມຶງນະ ສາວລາວເຄີຍຫຼືບໍ່? ເຄີຍ ໃຜບໍ່ເຄີຍ? ບໍ່ ບໍ່ເຄີຍເນາະ. ມີແຕ່ກິງນີ້ແຫຼະເຄີຍ. ໃຜຊິບໍ່ເຄີຍເນາະ ຄົນລາວເຂົາຄິດເນາະ. ຄົນລາວນີ້ລາວເທິງບໍ່ໄດ້ກິນເນາະ. ເອີ ລາວເທິງບໍ່ກິນ. ເອົາ ລາວເທິງນີ້ບໍ່ເຄີຍກິນຫຍັງດອກ ລາວເທິງນີ້. ເອົາ ກິນເຂົ້າກໍບໍ່ເປັນບໍ່ ລາວເທິງ? ອາບນ້ຳກໍບໍ່ ອາບນ້ຳກໍບໍ່ອາບເນາະ ລາວເທິງເນາະ. ໂອ້ ມັກແຕ່ເວົ້າຄົນອື່ນ. ເອີ ໂຍ ຕົວເວົ້າເອງເນາະ. ໜ້າຕົວເວົ້າໄວ້ດີກວ່າຕິ. ເອີ ເນາະ ແຕ່ວ່າອັນບໍ່ອາບວ່າ ຄົນລາວເທິງບໍ່ອາບນ້ຳວ່າເນາະ ບໍ່ອາບນ້ຳ ບໍ່ຮູ້ແຫຼະ ເຮົາກໍບໍ່ຮູ້ກັນເນາະ. ເອີ ມັນບໍ່ກ່ຽວຕິ ຄົນຫຍັງກໍໄດ້ເນາະ ຂຶ້ນຢູ່ກັບອັນວ່າຢາກອາບຫັ້ນແຫຼະ ພີ່ນ້ອງເອີຍເນາະ. ໄປຊະພີ່ນ້ອງນະ ສຳລັບຄລິບນີ້ກໍລ່ຳລາເດີ ພົບເຈີກັນໃໝ່ເນາະ. ໄປແລ້ວພີ່ນ້ອງ ບັນຍາກາດຍາມຄ່ຳຍາມແລງເນາະ. ໄປໆ ພີ່ນ້ອງ ສະບາຍດີ.